ສະບາຍດີທຸກຄົນ ມື້ນີ້ພໍ່ແມ່ຄຳໝັ້ນເນາະ ຍ້າຍຄົວມາແຕ່ຊຳເໜືອເນາະ ຍ້າຍມາແຕ່ຊຳເໜືອເນາະ ເພາະວ່າພໍ່ແມ່ຢູ່ບ້ານນະເຮັດໄຮ່ເຮັດນາເນາະ ຄຳໝັ້ນກໍບໍ່ຢາກໃຫ້ພໍ່ແມ່ເຮັດໄຮ່ເຮັດນາເນາະ ເຂົາຕາກ ແດດ ຕາກແດດ ຮ້ອນ ທຸກແຮງເນາະ ມັນຈົ່ມຕະຫຼອດວ່າອົດບໍ່ໄດ້ ແບບວ່າເຫັນພໍ່ແມ່ທຸກບໍ່ໄດ້ ຊີ້ນະ ອົດບໍ່ໄດ້ ບໍ່ຢາກເຫັນເຂົາເຮັດໄຮ່ເຮັດນາ ກໍເລີຍໃຫ້ເຂົາຂາຍນາ ຂາຍນາຂາຍເຮືອນເນາະ ຂາຍເຮືອນມາເນາະ ມື້ນີ້ມາເບິ່ງພໍ່ ເລື່ອງເງິນຂາຍເຮືອນນະ ກໍເລີຍ ເງິນຂາຍເຮືອນ ກໍເລີຍ ໄປເອົາເງິນຂາຍເຮືອນ ເພາະວ່າບໍ່ຢາກເຫັນເຂົາ ບໍ່ຢາກເຫັນເຂົາລຳບາກເລີຍ ຂາຍຊະນານະ ຂາຍຊະ ນີ້ໆ ເລີຍ ໂອ້ ພໍເອົາເຫີແທ້ທຸກຄົນ ປ້າ ອົດເຫັນເຂົາລຳບາກບໍ່ໄດ້ ເສື້ອຖົງຕຸ້ຍ ເສື້ອຖົງຕຸ້ຍ ເຂົາຂາຍໄຮ່ຂາຍນາ ຂາຍ ເພາະວ່າບໍ່ຢາກເຫັນເຂົາເຮັດນາແລ້ວບໍ່ຂາຍ ຂ້ອຍຊິເອົາເງິນ ໂອ້ ນີ້ ທຸກຄົນ ຫໍ່ເຈ້ຍຄັກແນ່ ນີ້ແຫຼະແມ່ນ ອັນນີ້ແມ່ນເລີຍ ນີ້ເງິນບາດ ອັນນີ້ກໍເງິນ ໂອ້ ແຕ່ມີ ເກົ່າຂອງພໍ່ແມ່ນີ້ນະ ອັນນັ້ນເງິນຂາຍເຮືອນ ອັນນີ້ແມ່ນເງິນຂາຍເຮືອນຂອງພໍ່ແມ່ຢູ່ບ້ານເນາະ ເອົາມາໄປໄວ້ດຽວ ນີ້ ຫໍ່ຖົງຢາງມາລາວມື ນີ້ ນີ້ ມີເງິນ ອໍ ມີສາມຫໍ່ພຸ້ນນະ ອັນນີ້ ຄັກແທ້ ໂອ້ ບັດນີ້ພໍ່ແມ່ຄຳໝັ້ນຊິໄດ້ມາຢູ່ນຳແລ້ວເນາະ ມີນາເນາະ ແມ່ນແລ້ວ ບັດນີ້ເງິນ ນີ້ເງິນຂາຍເດີ ນີ້ເງິນຂາຍເຮືອນ ເງິນຂາຍເຮືອນ